ຄົນສັນຊາດໄທ ແລະ ຄົນສັນຊາດລາວ ຖືກສານກຳປູເຈຍຕັດສິນຈຳຄຸກຕະຫຼອດຊີວິດ ໃນຄະດີເລື່ອງຂອງການຍຶດຢາຝິ່ນ 100 ກິໂລກຣາມ ທີ່ພະຍາຍາມນຳເຂົ້າກຳປູເຈຍ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນໃນເພື່ອນບ້ານຂອງເຮົາ, ກໍຄືເກີດຂຶ້ນຢູ່ກຳປູເຈຍ, ແຕ່ວ່າເປັນຄົນລາວກັບຄົນໄທສອງຄົນທີ່ໄປສ້າງເລື່ອງຢູ່ພຸ້ນ, ກໍຄືເລື່ອງຂອງການລັກລອບຄ້າຢາຝິ່ນທີ່ເປັນສານເສບຕິດໃຫ້ໂທດ, ເຊິ່ງວ່າສານກຳປູເຈຍໄດ້ຕັດສິນຈຳຄຸກຄົນລາວ ແລະ ກໍຄົນໄທອີກສອງຄົນຢູ່ກຳປູເຈຍ ກໍຄືຕະຫຼອດຊີວິດເນາະ, ກໍຄືຈະຢູ່ຫັ້ນອີກນານ. ໃນຂອງຂ່າວເຮົາໄດ້ມາຈາກ The Phnom Penh Post ຂອງກຳປູເຈຍ. ສານແຂວງສະຕຶງເຕຣງໄດ້ຕັດສິນລົງໂທດຊາຍຊາວໄທສອງຄົນ ແລະ ກໍຊາວ ສປປ ລາວ ອີກໜຶ່ງຄົນ ຈຳຄຸກຕະຫຼອດຊີວິດ ເນື່ອງຈາກວ່າມີສ່ວນກ່ຽວຂ້ອງກັບການຄ້າຂາຍຝິ່ນທີ່ເປັນຝິ່ນດິບ ນ້ຳໜັກເກືອບ 100 ກິໂລກຣາມ. ຖະແຫຼງການເມື່ອວັນທີ 29 ເມສາ 2026 ທີ່ຜ່ານມາ ຈາກສານຊັ້ນຕົ້ນຂອງແຂວງສະຕຶງເຕຣງ ປະກາດວ່າຄົນສັນຊາດໄທຊື່ທ້າວ ຫານະວັດ ຫົງຫິລັນຍາ ອາຍຸ 44 ປີ ແລະ ກໍທ້າວ ວິສະນຸ ສາຍບຸດ ອາຍຸກໍຄື 51 ປີ ພ້ອມດ້ວຍທ້າວ ຕົງທໍ່ ອາຍຸ 31 ປີ ເປັນຄົນຈາກ ສປປ ລາວ. ແຕ່ລະຄົນແມ່ນຖືກຕັດສິນລົງໂທດ ກໍຄືຈຳຄຸກຕະຫຼອດຊີວິດ ແລະ ກໍປັບໃໝເປັນເງິນ 50 ລ້ານຣຽວ ປະມານ 12,500 ໂດລາສະຫະລັດ ໃນຂໍ້ຫາເລື່ອງຂອງການຂົນສົ່ງຢາຝິ່ນດິບ. ຢາເສບຕິດດັ່ງກ່າວຖືກຍຶດໄດ້ຢູ່ສາມຈຸດ ຄືໃນເມືອງໂບເຣຍ ອູສະວາຍ ເຊນໄຊ ແຂວງສະຕຶງເຕຣງ, ເມືອງເຈດໂບເຣຍ ແຂວງກຣາເຈຍ ລວມແຂວງພາສີຫະນຸເນາະ. ເຊິ່ງວ່າອັນນີ້ກໍຄືເນື້ອໃນຂອງຂ່າວເນາະ, ກົດໝາຍກຳປູເຈຍກໍຄ່ອນຂ້າງທີ່ຈະແຮງດີເນາະ, ເຊິ່ງວ່າຝິ່ນ 100 ກິໂລກຣາມ ກໍຄືຫານໃຫ້ສາມຄົນ ກໍຄືໂທດຈຳຄຸກຕະຫຼອດຊີວິດ, ເຊິ່ງວ່າເປັນການຕັດສິນທີ່ກຳປູເຈຍ ແລະ ກໍຮັບໂທດຢູ່ທີ່ກຳປູເຈຍ. ອັນນີ້ກໍເປັນເລື່ອງລະຫວ່າງປະເທດຄືກັນເນາະ, ເພາະວ່າຄົນທີ່ໄປກະທຳຜິດກໍຄືຄົນໄທສອງຄົນ ແລະ ກໍຄົນລາວອີກໜຶ່ງຄົນ. ຄົນລາວໜ້າຈະເປັນຄົນຊົນເຜົ່າ, ເບິ່ງຈາກຊື່ ແລະ ນາມສະກຸນໜ້າຈະແມ່ນຄົນຊົນເຜົ່າທີ່ຢູ່ທາງພາກເໜືອຂອງລາວເນາະ. ອັນນີ້ຈົບໄປສຳລັບຂ່າວທີ່ວ່າເກີດຂຶ້ນຢູ່ກຳປູເຈຍ. ບັດນີ້ມາຕໍ່ອີກໜຶ່ງຂ່າວ ກໍຄືເຈົ້າໜ້າທີ່ຂອງໄທສະກັດຈັບຜູ້ທີ່ວ່າພະຍາຍາມລັກລອບນຳເຂົ້າສິນຄ້າທີ່ຜິດກົດໝາຍ ກໍຄືເປັນຢາສູບຂອງ ສປປ ລາວ ນັ້ນເອງ. ໃນຂອງຂ່າວເຮົາໄດ້ມາຈາກແຟນເພຈ One Day Today. ວັນທີ 3 ພຶດສະພາ 2026 ກອງຮ້ອຍສະເພາະກິດທະຫານພານທີ 2105 ໜ່ວຍສະເພາະກິດທະຫານພານທີ 21 ໄດ້ຈັດກຳລັງພົນອອກລາດຕະເວນເພື່ອພິສູດຊາບບໍລິເວນດ່ານຊາຍແດນໄທ ແລະ ກະ ສປປ ລາວ ບ້ານເມືອງແພ ໝູ່ທີ 3 ຕຳບົນນາແຫ້ວ ອຳເພີນາແຫ້ວ ຈັງຫວັດເລີຍ. ເຈົ້າໜ້າທີ່ໄດ້ກວດພົບຊາຍຈຳນວນໜຶ່ງຄົນກຳລັງຍ່າງພ້ອມກັບຖືພັດສະດຸບາງຢ່າງຢູ່ໃນມື ເຊິ່ງມີລັກສະນະທ່າທາງມີພິລຸດ ຍ່າງຂ້າມມາຈາກຝັ່ງ ສປປ ລາວ ແລະ ມຸ່ງໜ້າເຂົ້າໄປຍັງຝັ່ງປະເທດໄທ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວໃຫ້ສັນຍານຢຸດເພື່ອທີ່ຈະຂໍທຳການກວດຄົ້ນ. ເມື່ອຊາຍຄົນດັ່ງກ່າວເຫັນວ່າເປັນເຈົ້າໜ້າທີ່ ຈຶ່ງໄດ້ພະຍາຍາມທີ່ຈະແລ່ນຫຼົບໜີເຂົ້າໄປໃນໝູ່ບ້ານ, ເຊິ່ງເຈົ້າໜ້າທີ່ໄດ້ຕິດຕາມຈົນສາມາດຈັບໂຕຊາຍຄົນດັ່ງກ່າວໄວ້ໄດ້. ຈາກການກວດສອບພົບຢາສູບຍີ່ຫໍ້ກໍຄື GN Green ເປັນຊອງສີຂຽວຈຳນວນຫ້າຕຸດ ແລະ ກະຍີ່ຫໍ້ເພັດເນາະ ກໍຄືສີນ້ຳຕານຈຳນວນ 10 ຕຸດ, ລວມທັງໝົດແມ່ນຈຳນວນ 15 ຕຸດ, ລວມເປັນ 150 ຊອງ, ບັນຈຸຢູ່ໃນກ່ອງໃຫຍ່ກໍຄືຈຳນວນໜຶ່ງກ່ອງ ກໍຄືແກັດໃຫຍ່ໜຶ່ງແກັດ. ກ່ອງດັ່ງກ່າວວາງຢູ່ໃນໂຮງເກັບລົດພາຍໃນເຮືອນຂອງທ້າວພິສຸດ. ເຈົ້າໜ້າທີ່ທີ່ຈັບກຸມໄດ້ທຳການບັນທຶກພາບ ແລະ ກະສຽງຢ່າງຕໍ່ເນື່ອງໃນຂະນະທີ່ຈັບກຸມ ແລະ ຄວບຄຸມຕົວຜູ້ທີ່ວ່າຖືກຈັບກຸມ ຈົນກະທັ່ງສົ່ງຕົວໃຫ້ເຈົ້າໜ້າທີ່ພະນັກງານສອບສວນຕາມມາດຕາ 22 ວັກ 1 ແຫ່ງ ພ.ລ.ບ. ປ້ອງກັນ ແລະ ກະປາບປາມການທໍລະມານ ແລະ ການກະທຳໃຫ້ສູນຫາຍ ພ.ສ. 2565. ເຈົ້າໜ້າທີ່ໄດ້ນຳຕົວຜູ້ຕ້ອງຫາພ້ອມກັບຂອງກາງສົ່ງໃຫ້ເຈົ້າໜ້າທີ່ທີ່ດ່ານພາສີອຳເພີດ່ານຊາຍ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວ. ເຫັນຫຼາຍຕໍ່ຫຼາຍຄັ້ງເນາະ ທີ່ວ່າມີການລັກລອບຂົນເຂົ້າຢາສູບເນາະ ກໍຄືນຳເຂົ້າຈາກ ສປປ ລາວ ເຂົ້າໄປທີ່ປະເທດໄທ ກໍຄືເປັນຢາສູບລາວເນາະ ແຕ່ວ່າຖືກຈັບຕະຫຼອດເນາະ ຄືວ່າເປັນຂ່າວຢູ່ຕະຫຼອດ ຄືຢາສູບນີ້ໄດ້ຮັບຄວາມນິຍົມໃນປະເທດໄທ. ຢາສູບລາວເປັນທີ່ຕ້ອງການສຳລັບຄົນບາງກຸ່ມທີ່ວ່າຢູ່ໃນປະເທດໄທ ລວມທັງແຮງງານລາວທີ່ວ່າໄປເຮັດວຽກຢູ່ໃນປະເທດໄທ ກໍຄືຢາສູບຂອງລາວກໍເປັນທີ່ຄຸ້ນເຄີຍ ເວລາໄປຢູ່ໄທກໍຈະຫາຍາກໜ້ອຍໜຶ່ງ ແລະ ກໍຕ້ອງໄດ້ລັກລອບນຳເຂົ້າເນາະ. ຖ້າວ່ານຳເຂົ້າແບບເລັກໆນ້ອຍໆ ເພິ່ນກໍບໍ່ວ່າຫຍັງ, ແຕ່ຖ້າວ່ານຳເຂົ້າໃນລັກສະນະແບບນີ້ເນາະ 15 ຕຸດນີ້ກໍຖືວ່າຄ່ອນຂ້າງທີ່ຈະຫຼາຍເນາະ. ໂຕນີ້ກໍຕ້ອງໄດ້ໄປແຈ້ງເຈົ້າໜ້າທີ່ທີ່ກ່ຽວຂ້ອງເນາະ. ຄືຢາສູບລາວນີ້ທີ່ຈິງນະ ກໍເຄີຍເຫັນເນາະ ເຂົາລັກລອບເຂົ້າຫຼາຍເທື່ອ ກໍຜ່ານແດ່ບໍ່ຜ່ານແດ່ເນາະ. ກໍຄືມັນເປັນສິນຄ້າທີ່ມີຄວາມຕ້ອງການ ແລະ ກະລາຄາມັນກໍຈະສູງກວ່າສິນຄ້າທີ່ຂາຍຢູ່ໃນລາວເນາະ ພໍເຂົ້າໄປຮອດປະເທດໄທເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວທີ່ກຳລັງມາແຮງໃນໂຊຊຽວຂອງລາວ ແລະ ກະຂອງໄທໃນປັດຈຸບັນ ກໍຄືເກີດເຫດເຮລິຄອບເຕີຕົກທີ່ປະເທດ ໄທ ກໍຄືເກີດໄຟລຸກໄໝ້ຢ່າງຮຸນແຮງ, ສ່ວນນັກບິນສອງຄົນທີ່ວ່າຂັບໄປນຳກັນ ກໍຄືບາດເຈັບເລັກນ້ອຍເທົ່ານັ້ນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈຂ່າວສົດຂອງປະເທດໄທ. ຈາກກໍລະນີເຮລິຄອບເຕີຕົກໃກ້ຊອຍບາງເມັກຂາວ ຖະໜົນສຸຂຸມວິດສາຍ 9 ຕຳບົນທ້າຍບ້ານ ອຳເພີເມືອງ ຈັງຫວັດສະໝຸດປາການ, ເຫດເກີດໃນວັນທີ 3 ພຶດສະພາ 2026. ຕໍ່ມາເຈົ້າໜ້າທີ່ຕຳຫຼວດໄດ້ເປີດເຜີຍວ່າ ເຮລິຄອບເຕີທີ່ຕົກເປັນເຮລິຄອບເຕີຂະໜາດນ້ອຍ ແບບສອງບ່ອນນັ່ງ ແລະກະມີເຈົ້າຂອງໂຮງງານແຫ່ງໜຶ່ງທີ່ວ່າເປັນຜູ້ຂັບຂີ່ເອງ ແລະກະມີກັບຕັນຮ່ວມນັ່ງໂດຍສານໄປນຳ ລວມທັງໝົດແມ່ນສອງຄົນ. ທັງຄູ່ກຳລັງເດີນທາງໄປໂຮງງານອີກແຫ່ງໜຶ່ງທີ່ຈັງຫວັດຊົນບູລີຂອງປະເທດໄທ, ແຕ່ຫຼັງຈາກເຄື່ອງຍົກຕົວຂຶ້ນພຽງແຕ່ 10 ແມັດເທົ່ານັ້ນ, ເຮລິຄອບເຕີເກີດເຫດຂັດຂ້ອງ, ນັກບິນທັງສອງຕ້ອງພະຍາຍາມປະຄອງເຄື່ອງ ເພື່ອລົງຈອດຫ່າງຈາກຈຸດທີ່ຍົກຕົວຂຶ້ນປະມານ 30 ແມັດເທົ່ານັ້ນ. ໃນຈັງຫວະທີ່ເຄື່ອງລົງແຕະພື້ນ, ໃບພັດຂອງຍົນ ຫຼືວ່າເຮລິຄອບເຕີໄດ້ໄປຟາດເຂົ້າກັບຫຍ້າຄາ ຈົນເກີດໄຟໄໝ້ຂຶ້ນທີ່ຕົວເຄື່ອງ. ສ່ວນນັກບິນທັງສອງຄົນສາມາດທີ່ຈະໜີອອກຈາກຕົວເຄື່ອງໄດ້ຢ່າງປອດໄພ ໂດຍບໍ່ໄດ້ຮັບບາດເຈັບຮຸນແຮງ, ແຕ່ວ່າບາດເຈັບແຕ່ພຽງເລັກນ້ອຍເທົ່ານັ້ນເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນກຳລັງມາແຮງໃນໂຊຊຽວຂອງລາວ ແລະກະໄທ ໃນປັດຈຸບັນເປັນຂ່າວທີ່ໄດ້ຮັບຄວາມສົນໃຈ. ຕອນນີ້ເນາະ ກໍຄືປອດໄພສຳລັບຄົນທີ່ວ່າຂັບ ແລະກະກັບຕັນທີ່ນັ່ງໄປນຳເນາະ, ເພາະວ່າມັນເທກອອຟ ກໍຄືມັນຂຶ້ນບໍ່ທັນສູງເນາະ, ຂຶ້ນບໍ່ທັນສູງ ແລະກະມັນເກີດເຫດຂັດຂ້ອງ ແລະກະພະຍາຍາມທີ່ຈະລົງຈອດໃຫ້ເບົາທີ່ສຸດ, ແຕ່ວ່າມັນໄປລົງຢູ່ບ່ອນຫຍ້າຄາ ກໍເລີຍວ່າໃບພັດຂອງໂຕຍົນມັນໄປພັດໃສ່ກັບຫຍ້າຄາ ກໍເລີຍວ່າເກີດໄຟລຸກໄໝ້ເນາະ. ອັນນີ້ເປັນຂ່າວທີ່ມາແຮງ. ມາຮູ້ຈັກຂໍ້ມູນຄ່າວໆກ່ຽວກັບເຄື່ອງບິນທີ່ວ່າເກີດເຫດດັ່ງກ່າວເນາະ, ກໍຄືເປັນເຄື່ອງບິນຂະໜາດນ້ອຍ ເຊິ່ງວ່າເປັນເຄື່ອງບິນຂອງກິມໂບ ຄາບຣີ G2 ເນາະ, ເຊິ່ງວ່າມີລາຍລະອຽດທີ່ໜ້າສົນໃຈດັ່ງນີ້. ເປັນເຮລິຄອບເຕີແບບເບົາ ຫຼືວ່າໄລເຮລິຄອບເຕີ. ບໍລິສັດຜູ້ຜະລິດແມ່ນເຮລິຄອບເຕີກິມໂບ, ແຕ່ວ່າມັນຈະອອກສຽງອີກແບບໜຶ່ງ ກໍຄືເປັນພາສາຝຣັ່ງ, ເຊິ່ງວ່າເປັນບໍລິສັດຈາກປະເທດຝຣັ່ງເສດ. ສ່ວນໃຫຍ່ແມ່ນໃຊ້ໃນການຝຶກອົບຮົມນັກບິນໃໝ່, ການບິນສ່ວນຕົວ ແລະກະການບິນສຳຫຼວດ. ສຳລັບຈຸດເດັ່ນຂອງເຮລິຄອບເຕີລຸ້ນນີ້ ກໍຄືຖືກອອກແບບມາໃຫ້ມີຄວາມປອດໄພສູງ ໂດຍໃຊ້ວັດສະດຸປະສົມ ກໍຄືຄອມໂພຊິດແມເທີຣຽວທີ່ທົນທານ ແລະກະມີລະບົບໃບພັດແບບເຟເນສຕຣອນ ກໍຄືຮູບແບບໃບພັດທີ່ວ່າຢູ່ໃນວົງມົນ ເຊິ່ງຊ່ວຍຫຼຸດຜ່ອນເລື່ອງສຽງລົບກວນ ແລະກະເພີ່ມຄວາມປອດໄພໃຫ້ກັບຄົນທີ່ວ່າຢູ່ພື້ນດິນ. ເປັນເຮລິຄອບເຕີຂະໜາດນ້ອຍລຸ້ນທຳອິດທີ່ວ່າໃຊ້ລະບົບຈໍສະແດງຜົນແບບດິຈິຕອນ ຫຼືວ່າ Glass Cockpit. ຂໍ້ມູນສະເພາະສຳລັບລຳທີ່ວ່າເກີດເຫດໃນປະເທດໄທ ກໍຄືໝາຍເລກທະບຽນກໍຄື HSSG ເຊິ່ງເປັນການລົງທະບຽນຢູ່ໃນປະເທດໄທ. ສີເຫຼືອງມັນເປັນສີທີ່ໂດດເດັ່ນ ເຊິ່ງມັກໃຊ້ໃນໂຮງຮຽນການບິນ ຫຼືວ່າການບິນທ່ອງທ່ຽວ. ເຮລິຄອບເຕີລຸ້ນນີ້ຖືວ່າເປັນຄູ່ແຂ່ງທີ່ສຳຄັນຂອງໂຣບິນສັນ R22 ຍ້ອນວ່າມີເຕັກໂນໂລຊີທີ່ໃໝ່ກວ່າ ແລະ ການຄວບຄຸມທີ່ງ່າຍກວ່າສຳລັບນັກບິນມືໃໝ່. ອັນນີ້ກໍຄືຂໍ້ມູນລາຍລະອຽດສຳລັບເລື່ອງຂອງເຄື່ອງບິນທີ່ວ່າເກີດເຫດໃນປະເທດໄທໃນປັດຈຸບັນທີ່ກຳລັງກາຍເປັນຂ່າວ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.